ໃນມື້ວັນທີ 26 ສິງຫາ ເວລາປະມານ 19 ໂມງ 20 ນາທີ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 020-2277-5959 ວ່າມີລົດຈັກຕຳລົດໃຫຍ່. ຈຸດເກີດເຫດແມ່ນຢູ່ທີ່ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເມື່ອໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດໄປຮອດຈຸດເກີດເຫດ, ພົບເຫັນຜູ້ບາດເຈັບໜຶ່ງຄົນເປັນເພດຊາຍ ຊື່ວ່າທ້າວ ອັດສະວິນ ອາຍຸ 25 ປີ, ຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນມີບາດແຜຕາມຕົນໂຕ ແລະ ຂາຫັກເບື້ອງຂວາ. ດັ່ງນັ້ນ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍມິດຕະພາບ 150 ຕຽງຢ່າງຮຽບຮ້ອຍ ແລະ ປອດໄພດີ. ຂໍຂອບໃຈຂ່າວຈາກໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ. ຄໍຫັກເສຍຊີວິດຄາທີ່ ເຫດຂັບຂີ່ລົດຈັກລົ້ມເອງ. ໃນວັນທີ 26 ສິງຫາ ເວລາປະມານ 3 ໂມງ 30 ນາທີ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 020-2277-5959 ວ່າມີລົດຈັກລົ້ມເອງ. ຈຸດເກີດເຫດແມ່ນຢູ່ທີ່ບ້ານດ່ານຊ້າງ ເມືອງໄຊທານີ. ເມື່ອໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດໄປຮອດຈຸດເກີດເຫດ, ພົບເຫັນຜູ້ເສຍຊີວິດໜຶ່ງຄົນເປັນເພດຊາຍ ຊື່ວ່າທ້າວ ໝີ ເກດແກ້ວ ອາຍຸ 28 ປີ, ຢູ່ທີ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ. ອາການແມ່ນຄໍຫັກ ແລະ ກໍກະທົບຢູ່ທີ່ໃບໜ້າ ມີບາດແຜເປີດໃຫຍ່. ດັ່ງນັ້ນ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດຈຶ່ງໄດ້ມ້ຽນຄາບສົບ ແລ້ວນຳສົ່ງໄປທີ່ວັດປ່າດອນນູນ ເພື່ອໃຫ້ພີ່ນ້ອງເຮັດພິທີທາງສາສະໜາ. ຂໍຂອບໃຈຂ່າວຈາກໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ. ຂໍອະໄພ, ຮອງເຈົ້າຄອງໄດ້ໂອ້ລົມປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໂຄງການພັດທະນາຢູ່ທີ່ເມືອງນາຊາຍທອງ ໃນມື້ວັນທີ 26 ສິງຫາ. ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະໄດ້ມີການລົງຢ້ຽມຢາມ ແລະ ພົບປະໂອ້ລົມປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໂຄງການເຂດເສດຖະກິດໃໝ່ ນິຄົມອຸດສາຫະກຳໄຟຟ້າ ໃນເນື້ອທີ່ 316 ເຮັກຕາ ຢູ່ທີ່ວັດບ້ານໂພນມ່ວງ ເມືອງນາຊາຍທອງ ເພື່ອນຳເອົາຄວາມຄິດເຫັນ ແລະ ຄຳສະເໜີຂອງປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໂຄງການພັດທະນາດັ່ງກ່າວໄປພິຈາລະນາແກ້ໄຂໃຫ້ຖືກຕ້ອງ. ເຊິ່ງວ່າທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງ ເມືອງນາຊາຍທອງ ພ້ອມດ້ວຍການນຳຂອງເມືອງນັ້ນເຂົ້າຮ່ວມຕິດຕາມ. ຂໍຂອບໃຈຂ່າວຈາກໜັງສືພິມວຽງຈັນໃໝ່. ປກສ ເມືອງໄຊ ລົງກວດຄົ້ນຈຸດມົ້ວສຸມເສບຢາເສບຕິດ, ສາມາດກັກຕົວເປົ້າໝາຍໄດ້ໜຶ່ງຄົນ ພ້ອມດ້ວຍເຄື່ອງຂອງກາງຢາເສບຕິດ ເປັນປະເພດຢາບ້າ 31 ເມັດ ມາດຳເນີນຄະດີ. ປກສ ແຂວງອຸດົມໄຊ ໄດ້ລາຍງານເມື່ອບໍ່ດົນທີ່ຜ່ານມານີ້, ໜ່ວຍງານວິຊາສະເພາະ ກອງບັນຊາການ ປກສ ເມືອງໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ນຳກຳລັງລົງປິດລ້ອມ ກວດຄົ້ນເຄຫາສະຖານ ຈຸດຄ້າຂາຍຍ່ອຍຢາເສບຕິດ ຢູ່ທີ່ເຮືອນຂອງນາງ ຕຸກ ອາຍຸ 47 ປີ ວ່າງງານ ຢູ່ທີ່ບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ. ພົບເຫັນຢາເສບຕິດເປັນປະເພດຢາບ້າ ໄວ້ໃນຄອບຄອງຈຳນວນ 31 ເມັດ, ເງິນກີບ 2,696,000 ກີບ, ໂທລະສັບສອງໜ່ວຍ, ພ້ອມທັງໄດ້ມີການກັກຕົວຜູ້ກ່ຽວມາດຳເນີນການສືບສວນສອບສວນ. ພ້ອມນີ້ກໍຍັງໄດ້ມີການກັກຕົວພວກທີ່ມົ້ວສຸມຢາເສບຕິດອີກເຈັດຄົນ, ຍິງໜຶ່ງຄົນ. ຜ່ານການກວດກາຂອງເຈົ້າໜ້າທີ່ ພົບຂອງກາງຢາບ້າໄວ້ໃນຄອບຄອງເພື່ອເສບຈຳນວນແປດເມັດ, ພາຫະນະລົດຈັກສອງຄັນ, ໂທລະສັບສາມໜ່ວຍ ມາດຳເນີນການສືບສວນສອບສວນ ແລະ ດຳເນີນຄະດີຕາມຂັ້ນຕອນຂອງລະບຽບກົດໝາຍ. ຂໍຂອບໃຈຂ່າວຈາກ ປກສ ແຂວງອຸດົມໄຊ. ເຊກອງ ກວດສິນຄ້າອາຫານສົດ ແລະ ອາຫານສຳເລັດຮູບ ປ້ອງກັນການຈຳໜ່າຍສິນຄ້າໝົດອາຍຸ. ໃນມື້ວັນທີ 25-26 ສິງຫານີ້ ຄະນະກຳມະການຄຸ້ມຄອງອາຫານ ແລະ ຢາແຂວງເຊກອງ ນຳໂດຍທ່ານ ສີກອນ ພົມມະໄລລຸນ ຮອງຫົວໜ້າຂະແໜງອາຫານ ແລະ ຢາ ພະແນກສາທາລະນະສຸກແຂວງ ພ້ອມດ້ວຍພະແນກທີ່ກ່ຽວຂ້ອງ ໄດ້ມີການລົງກວດກາສິນຄ້າອາຫານສົດ ແລະ ອາຫານສຳເລັດຮູບ ຢູ່ຕາມຮ້ານຄ້າຂາຍຍົກຂາຍຍ່ອຍພາຍໃນແຂວງ ແລະ ຕະຫຼາດເທດສະບານຂອງແຂວງ ເພື່ອປ້ອງກັນການຈຳໜ່າຍສິນຄ້າທີ່ໝົດອາຍຸ ຫຼືວ່າອາຫານທີ່ບໍ່ມີຄຸນນະພາບ. ເຊິ່ງການກວດກາໃນຄັ້ງນີ້ ແມ່ນເປັນການສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ເປັນສ່ວນໜຶ່ງຂອງມາດຕະການຄຸ້ມຄອງຄວາມປອດໄພທາງດ້ານອາຫານ. ຜົນການກວດກາໄດ້ພົບວ່າ ຮ້ານຄ້າ ແລະ ຕະຫຼາດສ່ວນໃຫຍ່ນັ້ນປະຕິບັດຕາມຂໍ້ກຳນົດໄດ້ດີ, ແຕ່ຍັງມີບາງຮ້ານທີ່ມີການຈຳໜ່າຍສິນຄ້າໝົດອາຍຸ, ທາງຄະນະກຳມະການກໍໄດ້ດຳເນີນການຍຶດສິນຄ້າ ເພື່ອນຳໄປທຳລາຍຖິ້ມ, ພ້ອມທັງເຮັດບົດບັນທຶກປັບໃໝ ແລະ ແນະນຳໃຫ້ເຂົາເຈົ້ານັ້ນເພີ່ມຄວາມຮັບຜິດຊອບໃນການຄັດເລືອກສິນຄ້າທີ່ມີຄຸນນະພາບ ແລະ ບໍ່ນຳເອົາສິນຄ້າ ຫຼືວ່າອາຫານບໍ່ມີຄຸນນະພາບ, ສິນຄ້າໝົດອາຍຸນັ້ນມາຈຳໜ່າຍໃຫ້ພໍ່ແມ່ປະຊາຊົນ. ຂໍຂອບໃຈຂ່າວຈາກສັນຍາ. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານຕ່າງໆ.